ມື້ນີ້ຊິໄດ້ຍົກແລ້ວມື້ນີ້ ມື້ສາມ ເດ້ ມືຈັກນີ້ສອງຄົນເດ້ນີ້ ອ້າຍນ້ອງ ເລື່ອຍກໍແລ້ວໆ ທຸກຄົນນະເນາະ. ນີ້ກໍຄືໄມ້ເຄື່ອງເຮືອນ ໄມ້ຊິວກັບ ມື້ນີ້ເນາະ ບ່າວຊີກໍໄດ້ເມືອນາແລ້ວທຸກຄົນເອີຍ ແລ້ວກໍໄດ້ມາອັບເດດເນາະ ວິຖີຊີວິດອີກເທື່ອ ຢູ່ບ້ານນອກບ້ານນາ. ກໍມື້ນີ້ກໍຖືກຢູ່ວັນທີ 26 ທຸກຄົນນະເນາະ ເດືອນ 6 ນີ້ແຫຼະ ຫຼືວ່າເດືອນ 7 ເນາະ. ກໍໄດ້ເມືອໄຮ່ເມືອນາ ກໍຈຸດປະສົງນີ້ເຮົາກໍຊິໄດ້ອັນນີ້ ບ່າວຊີກັບພີ່ອ້າຍນີ້ກໍພາກັນຫາອັນນີ້ ເລື່ອຍໄມ້ເຄືອງເນາະ. ໄມ້ນີ້ກໍຄືໄມ້ອັນນີ້ ໄມ້ພອກເນາະ ຢູ່ອັນນີ້ທົ່ງນາບ່າວຊີນີ້ແຫຼະເນາະ. ນີ້ກໍຊິຫາເລື່ອຍໄມ້ເຄືອງ ແລ້ວກໍພາກັນກໍຊິອັນນີ້ປູກກະຕູບເນາະ ຫຼືວ່າເຮັດກະຕູບຢູ່ນາເນາະ. ເພາະວ່າປີກາຍນີ້ກໍແຜນການແຕ່ປີກາຍແລ້ວວ່າຊິອັນນີ້ເນາະ ປູກກະຕູບຢູ່ນານີ້ ເອົາໄປມາກໍລົ້ມເຫຼວທຸກຄົນເອີຍເນາະ ບໍ່ໄດ້ປູກເນາະ ເພາະວ່າແມ່ກໍເສຍຊ່ວງເດືອນ 1 ເດືອນ 2 ລະ ກໍເລີຍບໍ່ໄດ້ປູກເນາະ. ມື້ນີ້ກໍມາເລີ່ມຕົ້ນມື້ນີ້ອີກເນາະ ແລ້ວກໍບໍ່ຮູ້ວ່າຊິເປັນຈິງຫຼືບໍ່ເດ້ ເພາະວ່າຕອນນີ້ກໍບ່າວຊີກັບພີ່ອ້າຍກໍອັນນີ້ຫາກະເມືອນາ 11 ໂມງແລ້ວນີ້ທຸກຄົນເອີຍເນາະ ເມືອນາ. ແລ້ວກະພີ່ອ້າຍເພິ່ນກະໄດ້ປ້ຳລຽບຮ້ອຍແລ້ວເນາະ ນີ້ໄດ້ຍິນສຽງຈັກຢູ່ທຸກຄົນ ເພິ່ນອັນນີ້ປ້ຳໄມ້ພອກຢູ່ໜ້າບ່າວຊີນີ້ແຫຼະເນາະ. ມີແຕ່ວ່າໄປຕິດຕາມຮັບຊົມເບິ່ງນຳກັນທຸກຄົນເອີຍເນາະ. ຄັນວ່າແລ້ວເລື່ອຍໄມ້ມື້ນີ້ ແລ້ວກະມື້ອື່ນກະຊິໄດ້ປູກກະຕູບອີກເທື່ອເນາະ. ເພາະວ່າປີກາຍນີ້ ໂອ້ຍ ມີແຕ່ອາໄສໄປຢູ່ນຳອັນນີ້ຖຽງພີ່ນ້ອງ ອາໄສເນາະ ຊ່ວງດຳນາແລ້ວກະກ່ຽວເຂົ້ານີ້ແຫຼະ ປີກາຍນີ້. ປີນີ້ກະຊິອັນນີ້ຫາເຮັດເອງແຫຼະເນາະ ຖຽງກະຊິນ້ອຍຫຼືໃຫຍ່ກະເບິ່ງນຳກັນແຫຼະ ເພາະວ່າຮອດລະດູການແລ້ວທຸກຄົນເອີຍ ເຮັດໄຮ່ເຮັດນາແລ້ວເດ້ນີ້. ແຕ່ວ່າທາງບ້ານເຮົາລະກະ ທາງ ສປປ ລາວ ຫຼືວ່າທາງບ້ານເຮົານີ້ ຝົນກໍບໍ່ຕົກທຸກຄົນເອີຍ ດິນນີ້ກະແຫ້ງແລ້ງຢູ່ ກະຄືເຫັນນີ້ແຫຼະນີ້ເນາະ. ແຕ່ລະທົ່ງນານີ້ບໍ່ມີນ້ຳທຸກຄົນເອີຍ ນ້ຳກໍບໍ່ມີເນາະ. ມີແຕ່ວ່າໄປເບິ່ງນຳກັນເນາະ ພີ່ອ້າຍເພິ່ນກໍໄດ້ໄປກ່ອນແລ້ວກັບນ້ອງຊາຍເນາະ. ແລ້ວກໍເຮົາຊິຍ່າງໄປນຳຫຼັງນີ້ແຫຼະ ເພາະວ່າອຸປະກອນເຮົາກໍໄດ້ເອົາໄປແລ້ວໆເນາະ ຄົບຖ້ວນເນາະ. ແຕ່ວ່າຕິດຕາມເບິ່ງນຳກັນເດີ. ບັດນີ້ຖືກແດດ ບັດນີ້ເຮົາ. ມື້ນີ້ຊິໄດ້ຍົກແລ້ວມື້ນີ້ ມື້ສາມ ເດ້ ມືຈັກນີ້ສອງຄົນເດ້ນີ້ ອ້າຍນ້ອງ ຍົກເວັ້ນບ່າວຊີນີ້ບໍ່ເປັນ ຍອມຮັບ. ອັນນີ້ນີ້ຕິນີ້ ຫົວພະຍານາກນີ້ ຢູ່ນີ້ນີ້ ຢູ່ຫັ້ນເປັນຫ້າງເນາະ ຢູ່ຫັ້ນເນາະ. ນັ້ນແຫຼະ ພໍດີເປັດໂຕນີ້. ມັນຊິໄດ້ຍົກກັນຕົວຈິງຫັ້ນ ເບື້ອງລະສີ່ໂຕ ແລ້ວກະເບື້ອງນີ້ກະສີ່ໂຕ ພໍດີ. 3 ແມັດເລີຍ. ໂອ້ຍ ກ້ອງມີເລື່ອງຕິ ຫົກໂຕ. ຄວາມຍາວນີ້ກະ 4 ແມັດ ແລ້ວກະໜ້າ 12 ເຄັ່ງ ເຄັ່ງເທົ່າໃດ ເຄັ່ງສີ່ບໍ່? ເຄັ່ງຫ້າ. ໄດ້ແລ້ວນີ້ ເປັດໂຕເບິດນີ້ ສຳເລັດເສັດສິ້ນ. ມື້ອື່ນບ່າວຊີກະຊິໄດ້ອັບເດດໃໝ່ອີກ. ບໍ່ຮອດຊົ່ວໂມງກັນແລ້ວ. ນີ້ເດ້ ຊິໄລ່ເບິ່ງ ໄດ້ຢູ່ນະ ນີ້ຍັງໂຕໜຶ່ງນີ້ 12 ນະ ໄດ້ຢູ່ນະ. 3 ແມັດ. ວ່າແຕ່ຂ້ອຍຂີ້ຄ້ານເນາະ. ນີ້ ກໍແມ່ນຫັ້ນແຫຼະ ຈະບໍ່ເຫັນແນວຂ້ອຍເຮັດວຽກ. ເລີຍກໍແລ້ວໆ ທຸກຄົນນະເນາະ. ນີ້ກໍຄືໄມ້ເຄື່ອງເຮືອນ ໄມ້ສະຍົວກັບອັນນີ້ ພໍດີຖືກຢູ່ແປດທ່ອນເນາະ. ເດ້ ຍາວກະປະມານ 4 ແມັດ ແລ້ວກະໜາກະ 52 ເຄັ່ງ ເຄັ່ງສີ່ນີ້ແຫຼະ. ເພາະວ່າເຮົາຊິໄດ້ປູກອັນນີ້ ກະຕູບຢູ່ທົ່ງນາ ຢູ່ຖຽງນາເຮົານີ້ແຫຼະເນາະ. ສຳເລັດເສັດສິ້ນແລ້ວ. ອາກາດກໍຮ້ອນຢູ່ບ້ານເຮົານະ. ນີ້ເດ້ພີ່ນ້ອງເນາະ ອັນນີ້ຖຽງແຕ່ກ່ອນນະ ມັນຖືກໄຟກະທົບເນາະ ຖືກໄຟໄໝ້ຄົນນະເນາະ. ແລ້ວກະເສົາບ່າວຊີນີ້ກະເກົ້າເສົາແລ້ວ ຢູ່ນີ້ມີແຕ່ເສົາອັນນີ້ ເສົາມີແຕ່ໝອກລ້ອນ ເສຍດາຍ ນີ້ມັນຖືກໄຟໄໝ້ເນາະ ໄຟໄໝ້ ແລ້ວກະຖຽງເຮົາກະໄໝ້ເບິດທຸກຄົນເອີຍ. ແລ້ວກະເສົາທີ່ເຮົາໄດ້ອັນນີ້ຕັດມາໃໝ່ໆນີ້ ປີນີ້ເກືອບໄຟໄໝ້ແລ້ວທຸກຄົນເອີຍ ເກືອບຖືກອັນນີ້ໄຟເນາະ ເພາະວ່າໄຟນີ້ລາມປ່າລາມດົງຕາມທົ່ງໄຮ່ທົ່ງນາ ຄົນທາງບ້ານເຮົາເອງນັ້ນແຫຼະ ມັກຈູດໄຮ່ຈູດສວນ ເກືອບເມືອບໍ່ທັນປີກາຍເດ້ ເດ້ ເດ້ ເສົາເຮືອນເຮົານະ ເສົາເຮືອນນະ ແຕ່ປີກາຍແຫຼະ ວາງແຜນວ່າຊິ ອັນນີ້ ເຮັດຖຽງຢູ່ນີ້ ຢູ່ທົ່ງນາ ວ່າຊິເຮັດຢູ່ໝ່ອງນີ້ເນາະ ແຕ່ວ່າໄດ້ປ່ຽນແຜນໃໝ່ທຸກຄົນ ຢູ່ຂ້າງໜ້າອັນນີ້ ອາຈານເກີນ ຫຼືວ່າລຸງເນາະ ໄດ້ປູກນຳກັນ ເຮັດຖຽງນຳກັນຢູ່ຖຽງອັນນີ້ ພີ່ອ້າຍດຶງເນາະ ເຮົາກໍໄດ້ເຮັດຕິດກັນເລີຍນະທຸກຄົນເນາະ ນີ້ ວ່າຊິໄດ້ປູກບ່ອນອັນນີ້ ກົກໄມ້ໂດຍເລີຍ ຕິດກັນກັບຖຽງລຸງດຶງປີນີ້ ມື້ອື່ນເບິ່ງຕົວຈິງທຸກຄົນເອີຍ ຊິໄດ້ຍົກຍໍແລ້ວມື້ອື່ນນີ້ ມາເບິ່ງຕົວຈິງມື້ອື່ນເນາະ. ເອົາ ກະສຳລັບຄລິບນີ້ ບ່າວສີກະໄດ້ອັບເດດສ່ຳນີ້ໄປກ່ອນ ວິຖີຊີວິດເນາະ ເຮົາກະວຽກງານກະບໍ່ທັນແລ້ວ ມື້ອື່ນກະຊິໄດ້ສືບຕໍ່ ເພາະວ່າບໍ່ທັນແລ້ວ.